າຍດີ. ກະກ່ອນອື່ນກໍຂໍຂອບໃຈສື່ຕ່າງໆເນາະ ທີ່ໄດ້ໃຫ້ຂ້າພະເຈົ້າໄດ້ສຳພາດໃນມື້ນີ້ ຖືວ່າເປັນຄ້າຍເພງ Anywhere ເນາະ ທີ່ວ່າຂ້າພະເຈົ້າເປັນທີ່ປຶກສາກິດຕິມະສັກຜູ້ໜຶ່ງ ທີ່ວ່າໄດ້ມາເປີດຄ້າຍເພງສຳລັບມື້ນີ້. ຜ່ານມາກໍຖືວ່າເປັນຄ້າຍເພງບໍ່ທັນໄດ້ອັນນັ້ນເທື່ອເນາະ ບໍ່ທັນໄດ້ເປີດໂຕເທື່ອ, ແຕ່ຊຸດນີ້ຖືວ່າເປັນທາງການ ແລະ ມີໜັງສືຄົບເນາະ, ເພິ່ນກໍເຮັດປະຕັງ ແລະ ເຮັດໜັງສືອະນຸຍາດຈາກຄ້າຍເພງທີ່ວ່າຂຶ້ນໄປຂຶ້ນຊື່ຕ່າງໆ, ກະຍ້ອນຂ້າພະເຈົ້າຢາກໃຫ້ເປັນຄ້າຍເພງໜຶ່ງທີ່ວ່າຖືກລັກສະນະຊາດ ແລະ ກະເປັນຄ້າຍເພງຖືກກັບກະຊວງຖະແຫຼງຂ່າວວັດທະນະທຳຊີ້ນຳໂດຍສະເພາະເນາະ ແລະ ມື້ນີ້ກະຖືວ່າກະສົມບູນແບບ, ສົມບູນແບບ ກະນັບແຕ່ດາລາ ຫຼືວ່ານັກຮ້ອງຕ່າງໆ ກະທີ່ວ່າໄດ້ມີຜົນງານ ກະໄດ້ເຂົ້າຮ່ວມ ເຂົ້າຊົມ ຫຼືວ່າພິທີເປີດຕ່າງໆ ສຳລັບມື້ນີ້ ກະຖືວ່າເປັນນິດໝາຍອັນໜຶ່ງ ແລະ ມີຄວາມໝາຍ ແລະ ສຳຄັນ ແລະ ກະຖືວ່າຍິ່ງໃຫຍ່ ທີ່ວ່າຈະໄດ້ໃຫ້ເປີດຄ້າຍເພງ Anywhere ນີ້ເປັນສົມບູນແບບເນາະ ແລະ ພວກເຮົາຈະເປີດໄຟຂຽວສຳລັບເອົານ້ອງໆ ນັກຮ້ອງຜູ້ທີ່ມີສຽງພອນສະຫວັນກ້າສະແດງອອກ ຈະເຂົ້າມາໃນໄວໆນີ້ ເພື່ອໄດ້ຄັດເລືອກ ວ່າປີກາຍນີ້ພວກເຮົາກໍໄດ້ 30 ປາຍນ້ອງ ກໍມາຄັດເລືອກເອົາ ໜຶ່ງ ສອງ ສາມ ຜູ້ທີ່ວ່າໄດ້ຮັບລາງວັນກໍໄດ້ມາຮ່ວມມື້ນີ້ເນາະ. ສະນັ້ນແຫຼະ ພວກເຮົາກໍຢາກໃຫ້ເປັນແບບຕໍ່ໆໄປເນາະ, ຢາກເປີດກວ້າງຕໍ່ໆໄປ, ຢາກໃຫ້ວ່າຄວາມສາມາດພອນສະຫວັນຂອງນ້ອງໆ ທີ່ວ່າຊິກາຍເປັນນັກຮ້ອງຫັ້ນ ຢາກໃຫ້ເຂົາເຈົ້າໄດ້ມີຄວາມສາມາດຢ່າງແທ້ຈິງ. ພວກເຮົາຄັດເລືອກສຽງເອົາ ຈະໃຫ້ເປັນສຽງທີ່ວ່າມາດຕະຖານແນ່ນອນ ແລະ ຂ້າພະເຈົ້າຈະເບິ່ງອີກວ່າ ການເກັບຕົວຂອງນັກຮ້ອງ ຈະໄດ້ເບິ່ງສຽງ, ລູກຄໍ, ທຳນອງເພງ ຈະໃຫ້ສອດຄ່ອງກັບພາກລັດເຮົາເນາະ, ຈະບໍ່ໃຫ້ວ່າແບບຮ້ອງແບບລາມົກເປື້ອນເປິ ຫຼືວ່າບໍ່ສອດຄ່ອງກັບວັດທະນະທຳເຮົາຊີ້ບົ່ງກ່ຽວກັບເລື່ອງການປະກວດຮ້ອງເພງຄັ້ງນີ້. ສະນັ້ນ ຈະໃຫ້ຄ້າຍເພງ Anywhere ນີ້ຈະເປັນແບບຢ່າງກ່ຽວກັບເລື່ອງນັກຮ້ອງຢ່າງຈິງຈັງແທ້ໆເນາະ. ສ່ວນບົດເພງນີ້ອາຈານ ບັນດານັກປະພັນຂອງເຮົານີ້ແມ່ນລະດັບໃດ? ພວກເຮົາກໍກຽມພ້ອມ ເຊັ່ນວ່າຢູ່ໃນສະມາຄົມນັກປະພັນລາວແຫ່ງຊາດ ແລະກະນັກແຕ່ງເພງຜູ້ທີ່ວ່າມີຊື່ສຽງໂດ່ງດັງ ພວກເຮົາກໍໄດ້ດຶງເຂົ້າມາ ແລະກະກ່ຽວກັບການເອັດຕິງນັກຮ້ອງ ພວກເຮົາກໍຈະໄດ້ເຊື້ອເຊີນຈາກຕ່າງປະເທດແດ່ມາ ເຊັ່ນປະເທດບ້ານໃກ້ເຮືອນຄຽງ ເພາະວ່າຈະໄດ້ຖອດຖອນເອົາບົດຮຽນນຳເຂົາເຈົ້າມາເນາະ ແລະຕໍ່ມາກໍແມ່ນຂ້າພະເຈົ້າຈະໄດ້ລົງເລິກຊີ້ນຳກ່ຽວກັບເລື່ອງປະກວດ ເລື່ອງສຽງ, ສຳນຽງ, ທຳນອງ, ມາລະຍາດເທິງເວທີ ແມ່ນຂ້າພະເຈົ້າຈະເບິ່ງດູແລ. ຂອບໃຈ ຂອບໃຈ ຂອບໃຈ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.